ມີນ້ຳເລິກເນາະ. ທາງດ້ານອາຫານຂອງສັດ ໄດ້ຍິນວ່າທາງບໍລິສັດກໍມີການຜະລິດເອງ. ອັນນີ້ສະເພາະຢູ່ໃນຟາມຂອງພວກເຮົານີ້ ໂດຍສະເພາະອາຫານໝູນີ້ ເຈົ້າ. ຍ້ອນວ່າການນຳເຂົ້າອາຫານໝູ ຖ້າວ່າເຮົາຈະນຳເຂົ້າມາຈາກປະເທດໄທກໍລາຄາສູງ ເພາະສະນັ້ນຈຶ່ງຫຼັກໆໃນການປຸງແຕ່ງອາຫານສັດໃນປັດຈຸບັນນີ້ ເຮົາໄດ້ເລັງໃສ່ເກັບຊື້ວັດຖຸດິບທີ່ມີຢູ່ໃນບ້ານເຮົາເປັນຕົ້ນຕໍ. ເຈົ້າ. ເປັນຕົ້ນວ່າສາລີບໍ, ຮຳບໍ, ເຂົ້າປ່ຽນບໍ ແລະ ກາກຖົ່ວເຫຼືອງ. ເຈົ້າ. ແມ່ນພວກເຮົາໄດ້ນຳໃຊ້ຢູ່ໃນນີ້ເນາະ ແລະ ກໍນຳເຂົ້າເປັນວິຕາມິນສ່ວນໜຶ່ງເພື່ອມາປະສົມ ແລະ ສ່ວນອາຫານທີ່ວ່າຈຳເປັນອີ່ຫຼີ ສະເພາະລູກໝູທີ່ເປັນວິຕາມິນອັນນັ້ນ ເຮົາກໍໄດ້ນຳເຂົ້າສ່ວນໜຶ່ງ. ເຈົ້າ. ໃນເນື້ອທີ່ກະເສດ 55 ເຮັກຕານັ້ນ ທ່ານຍັງມີແຜນຈະຂະຫຍາຍເຮັດກິດຈະການອັນໃດຕື່ມອີກຫຼືບໍ່ທ່ານ ໃນຕໍ່ໜ້າ? ສະເພາະເນື້ອທີ່ພັດທະນາຂອງຟາມພວກເຮົານີ້ກະ ມັນບໍ່ພຽງພໍສະເພາະແຕ່ຢູ່ເທົ່ານີ້. ພວກເຮົາກໍມີການສົ່ງເສີມລ້ຽງງົວ ເພາະດຽວນີ້ເຮົາກໍໄດ້ລ້ຽງງົວທີ່ປະສົມເປັນງົວພັນ ເປັນຕົ້ນພັນບຣາມັນບໍ ຫຼືພັນອັນນ່າຂອງຕ່າງປະເທດນັ້ນ ເຈົ້າ ແລ້ວປະສົມເນາະກັບພັນພື້ນງົວລາດຂອງພວກເຮົາ. ເຈົ້າ. ດຽວນີ້ພື້ນທີ່ລ້ຽງງົວຂອງເຮົາ ແປວ່າມັນຈຳກັດ ເຮົາໄດ້ຍ້າຍ ແລະ ກຳລັງອັນນ່າລ້ຽງຢູ່ຊານເມືອງ ຢູ່ທາງເຂດຫຼັກ 31 ຂອງພວກເຮົານີ້ ກໍມີເນື້ອທີ່ປະມານເກືອບ 40 ເຮັກຕາທີ່ລ້ຽງງົວ ໃນຫັ້ນງົວມີປະມານ 150 ໂຕ. ຈະຂໍຖາມທ່ານຕື່ມເນາະ ກ່ຽວກັບກິດຈະການຢູ່ທີ່ດ່ານຂົວມິດຕະພາບລາວໄທ 1 ເນາະ ທາງບໍລິສັດໄດ້ຮັບການສຳປະທານຈັກປີຈາກລັດຖະບານ? ອັນສະເພາະກິດຈະການທີ່ວ່າເຮົາໄດ້ຮັບການສຳປະທານຈາກນະຄອນຫຼວງ ກໍຄືທາງລັດຖະບານ ເຮົາໄດ້ເລີ່ມສຳປະທານແຕ່ປີ 1994 ເຈົ້າ ແຕ່ອາຍຸສຳປະທານຂອງພວກເຮົາກໍປະມານ 30 ປີ. ໃນນີ້ກິດຈະການຫຼັກກໍພວກເຮົາໄດ້ສ້າງເນາະ ໂດຍຈະເອົາທຶນຮອນຂອງຕົວເອງເນາະ ໄດ້ກໍມີການປະກອບສ່ວນໜຶ່ງຂອງເອກະຊົນພາຍໃນ ກໍຄືຕ່າງປະເທດ ກໍຄືກິດຈະການຫຼັກໆ ກໍມີລານຈອດລົດເນາະ ແລ້ວກໍມີອາຄານສູນການຄ້າ ເຈົ້າ. ຮ້ານຄ້າປອດພາສີ ສຳນັກງານຫ້ອງການເນາະ ໃຫ້ເຊົ່າ ແລະ ນອກຈາກນັ້ນກໍມີພື້ນທີ່ທີ່ວ່າເຮົາບໍລິການສິ່ງສຳໜັກໆ ໂດຍສະເພາະລົດບັນທຸກສິນຄ້າທີ່ມາຈາກປະເທດໄທ ເຈົ້າ ເນາະ ແລະ ໃນໄລຍະມໍ່ໆນີ້ ພວກເຮົາກໍໄດ້ມີແຜນກໍ່ສ້າງສາງສິນຄ້າຜ່ານແດນ ຢູ່ກັບບໍລິເວນຂົວມິດຕະພາບນັ້ນ. ເຈົ້າ. ຄາດວ່າອີກດົນບໍ່ຈຶ່ງຈະສຳເລັດ? ສະເພາະໂຄງການນີ້ຄາດໝາຍວ່າໃນກາງປີ 2010 ນີ້ ພວກເຮົາຈະໃຫ້ສຳເລັດ ເພາະໂຄງການນີ້ກໍຖືວ່າເປັນໂຄງການຮີບດ່ວນ. ເຈົ້າ. ເພາະໃນປັດຈຸບັນນີ້ ຖ້າເຮົາບໍ່ເລັ່ງສ້າງໂຕນີ້ເນາະ ກ່ຽວກັບວຽກງານການຂົນສົ່ງໂລຈິສຕິກນີ້ກໍມີບັນຫາ ເພາະວ່າດຽວນີ້ ເພາະວ່າອີງໃສ່ເຮົາຢາກບໍລິການໃຫ້ມີຄວາມສະດວກໃຫ້ແກ່ບັນດາຜູ້ປະກອບການ ກັບບັນດາລູກຄ້າທີ່ມາໃຊ້ບໍລິການຢູ່ໃນຂົງເຂດຂົວມິດຕະພາບຂອງພວກເຮົານີ້. ສັງລວມແລ້ວໃນແຕ່ລະປີ ສຳລັບຈຸດບໍລິການກິດຈະການຕ່າງໆຢູ່ໃນດ່ານຂົວນັ້ນ ທາງບໍລິສັດໄດ້ຖອກພັນທະໃຫ້ແກ່ລັດຖະບານຫຼາຍປານໃດ? ນະ ຄືໄລຍະຜ່ານມາ ຄືຄ່າເຊົ່າສຳປະທານຂອງພວກເຮົານີ້ ແຕ່ລະປີພວກເຮົາກໍໄດ້ເຮັດພັນທະໃຫ້ລັດເນາະ. ເຈົ້າ. ແຕ່ລະປີນີ້ກໍເກືອບ ອັນນີ້ເວົ້າເປັນເງິນຕາກໍ ເຈົ້າ ເກືອບ 20 ພັນຫຼຽນ. ເຈົ້າ. ເນາະ ຖືວ່າຫຼາຍສົມຄວນ ໃນຄ່າເຊົ່າສຳປະທານ. ນອກຈາກກິດຈະການນັ້ນແລ້ວ ໝົດອາຍຸສຳປະທານ ພວກເຮົາກໍຈະໄດ້ມອບໃຫ້ລັດ ແລະ ຖ້າສົນໃຈກໍໄດ້ສືບຕໍ່ ເຈົ້າ ເຊົ່ານຳລັດຕື່ມ. ນອກຈາກກິດຈະການຕ່າງໆທີ່ຢູ່ໃນນະຄອນຫຼວງວຽງຈັນແລ້ວ, ຢູ່ຕ່າງແຂວງມີກິດຈະການ ຫຼືວ່າການດຳເນີນທຸລະກິດອັນໃດແດ່ທີ່ເປັນຂອງກຸ່ມບໍລິສັດ? ນອກຈາກຢູ່ນະຄອນຫຼວງວຽງຈັນແລ້ວ ພວກເຮົາກໍເຮັດກິດຈະການຂົວນ້ຳເຫືອງ ໂດຍສະເພາະອາຄານດ່ານສາກົນນ້ຳເຫືອງ ເມືອງແກ່ນທ້າວ ແຂວງໄຊຍະບູລີແລ້ວ ພວກເຮົາກໍໄດ້ສຳປະທານບໍລິເວນພື້ນທີ່ດັ່ງກ່າວຫັ້ນ ໂດຍສະເພາະຄືເລື່ອງອັນນັ້ນ ຢູ່ຂົວມິດຕະພາບນ້ຳເຫືອງນັ້ນ ພວກເຮົາກໍໄດ້ສຳປະທານກໍເໝືອນກັນຢູ່ຂົວມິດຕະພາບວຽງຈັນນີ້. ເຈົ້າ. ກໍມີກິດຈະການລານຈອດລົດ. ເຈົ້າ. ມີຮ້ານຄ້າ ສຳນັກງານ. ເຈົ້າ. ຫ້ອງການ ແລ້ວກໍມີສາງສິນຄ້າບໍລິການເໝືອນກັນກັບຢູ່ນະຄອນຫຼວງວຽງຈັນນີ້. ເຈົ້າ. ແລະ ນອກຈາກນັ້ນທາງບໍລິສັດພວກເຮົາກໍໄດ້ມີແຜນຂະຫຍາຍໄປຢູ່ແຂວງສະຫວັນນະເຂດ. ເຈົ້າ. ຄືເລື່ອງການປູກ ເພາະດຽວນີ້ເຮົາກໍເລັງເຫັນວ່າວຽກງານການກະເສດ ຖືວ່າເປັນວຽກງານທີ່ວ່າປາຍແຫຼມ, ກໍຖືວ່າພວກເຮົາກໍໄດ້ເຮັດແນວໃດ ເພື່ອຢາກໃຫ້ປະຊາຊົນໄດ້ມີຢູ່ມີກິນ ແລ້ວກໍເພິ່ງຕົນເອງ ກຸ້ມຕົນເອງເນາະ. ພວກເຮົາກໍໄດ້ມີການບຸກເບີກເນື້ອທີ່ເພື່ອປູກອ້ອຍ ໃຫ້ບໍລິສັດນ້ຳຕານສະຫວັນນະເຂດນັ້ນ ກໍມາຮອດປັດຈຸບັນນີ້ ໂດຍສະເພາະບໍລິສັດມິດຕະພາບພັດທະນາການກະເສດຂອງພວກເຮົາ ໄດ້ທຳການບຸກເບີກສຳເລັດໄປແລ້ວ 4,000 ກວ່າເຮັກຕາ ຢູ່ແຂວງສະຫວັນນະເຂດ ແລະ ນອກຈາກນັ້ນກໍທາງບໍລິສັດລາວສະໄໝພວກເຮົາກໍໄດ້ທຳການກໍ່ສ້າງໂຮງງານນ້ຳຕານສະຫວັນນະເຂດນີ້ ຖືວ່າປັດຈຸບັນກໍຖືວ່າເກືອບສຳເລັດ 100% ແລ້ວ. ເຈົ້າ, ຖືວ່າມີກິດຈະການຫຼາຍຢ່າງເນາະ ທີ່ດຳເນີນຢູ່ພາຍໃນນະຄອນຫຼວງ ແລະ ກໍຕ່າງແຂວງ. ແລະ ໃນມໍ່ໆມານີ້ໄດ້ຍິນວ່າທ່ານໄດ້ຮັບຕຳແໜ່ງໃໝ່ຈາກສະພາອຸດສາຫະກຳການຄ້າແຫ່ງຊາດ ກໍຄືຕຳແໜ່ງປະທານສະມາຄົມຜະລິດ ແລະ ປຸງແຕ່ງກະສິກຳລາວ, ທັງເປັນຮອງປະທານສະມາຄົມຜູ້ປະກອບການສິນຄ້າຊັ້ນສູງ. ທ່ານມີຄວາມຮູ້ສຶກແນວໃດຕໍ່ພາລະໜ້າທີ່ທີ່ໄດ້ຮັບໃນຄັ້ງນີ້? ບັນດາຕຳແໜ່ງທີ່ທາງພັກ ແລະ ລັດ ໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ ເຈົ້າ ໄດ້ມອບໝາຍໃຫ້ຂ້າພະເຈົ້າປະຕິບັດນີ້ ຂ້າພະເຈົ້າຂໍນ້ອມຮັບເນາະ ເຈົ້າ ແລະ ກະກ່ຽວກັບສະມາຄົມຜູ້ຜະລິດ ແລະ ປຸງແຕ່ງກະສິກຳລາວນີ້ ກໍຖືວ່າເປັນສະມາຄົມທີ່ໃຫຍ່ ແລະ ກວ້າງຂວາງ ແລະ ມີຫຼາຍກຸ່ມທີ່ນອນຢູ່ໃນສະມາຄົມດັ່ງກ່າວນີ້, ຊຶ່ງຜ່ານມາກໍທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ກໍໄດ້ພະຍາຍາມເຕົ້າໂຮມບັນດາກຸ່ມດັ່ງກ່າວ ເພື່ອໃຫ້ມີການເຕີບໃຫຍ່ຂະຫຍາຍຕົວ. ແຕ່ມາຮອດປັດຈຸບັນນີ້ ກໍພວກເຮົາກໍໄດ້ເຕົ້າໂຮມເອົາບັນດາກຸ່ມຜະລິດເນາະ ເຖິງວ່າເປັນກະດູກສັນຫຼັງຂອງຊາດນີ້. ເຈົ້າ ໃນນີ້ບັນດາກຸ່ມຕ່າງໆ ກໍມີກຸ່ມຫຼັກໆ ທີ່ພວກເຮົາຈະສັງລວມເຂົ້າໄດ້ໃນນີ້ ກໍມີເກືອບວ່າເກົ້າກຸ່ມເນາະ.